ສະບາຍດີ ສະບາຍດີ. ຮະ? ຈຸກຣູ ສະບາຍດີ. ສະບາຍດີ. ມາເຫິງປານໃດ? ມາໄດ້ 3 ວັນ ວັນທີ 31 ມາ. ໂອ້ ຍ່າງແຕ່ດອນຄາພຸ້ນ ລົດມາບໍ່ໄດ້ ໃຫ້ເຂົາກັບ. ຍ່າງມາແຕ່ດອນຄາພຸ້ນ. ສ່ຳບໍ່ ຂ້ອຍຍ່າງມາແຕ່ຖຽງນານ້ອຍ. ພໍ້ຈັກເດີ. ພໍ້ສັດໃຫຍ່ ສັດໃຫຍ່. ໃຫຍ່ບໍ່? ຮອຍມັນນີ້ ນີ້ ສ່ຳນີ້ ຮອຍມັນ. ໂອ້ໂຫ ຮອຍມັນສ່ຳນີ້ ສາມໂຕ ສາມໂຕ ສ່ຳຄຽງເຈົ້ານີ້ ຮອຍມັນ. ແຖວໃດ? ແຖວ ແຖວຖຽງນາ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້ານະ. ບ່າວສຸນຍາມາຮອດຖຽງແລ້ວກະຊິກັບບ້ານກັບຊ່ອງເລີຍທຸກຄົນເອີຍ. ມາຮອດຖຽງແລ້ວ ພໍ່ໃຫຍ່ຈ່ອຍກະປຸກປຸກເປັກເປັກ. ສະບາຍດີ ສະບາຍດີ. ຮະ? ຈຸກຣູ ສະບາຍດີ. ສະບາຍດີ. ມາເຫິງປານໃດ? ມາໄດ້ 3 ວັນ ວັນທີ 31 ມາ. ໂອ້ ຍ່າງແຕ່ດອນຄາພຸ້ນ ລົດມາບໍ່ໄດ້ ໃຫ້ເຂົາກັບ. ຍ່າງມາແຕ່ດອນຄາພຸ້ນ. ສ່ຳບໍ່ ຂ້ອຍຍ່າງມາແຕ່ຖຽງນານ້ອຍ. ໂອ້ ພໍ້ຈັກເດີ. ພໍ້ສັດໃຫຍ່ ສັດໃຫຍ່. ໃຫຍ່ບໍ່? ຮອຍມັນນີ້ ນີ້ ສ່ຳນີ້ ຮອຍມັນ. ໂອ້ໂຫ ຮອຍມັນສ່ຳນີ້ ສາມໂຕ ສາມໂຕ ສ່ຳຄຽງເຈົ້ານີ້ ຮອຍມັນ. ແຖວໃດ? ແຖວ ແຖວຖຽງນາ. ຮະ? ແຖວຖຽງນາ. ຖຽງນາ. ໂອ້ ມັນມາຮອດພີ້ລະ ມາຮອດຖຽງນາແລ້ວ. ມັນຫາຄົນຂຶ້ນຫຼັງມັນຢູ່. ບໍ່ ບໍ່ຂຶ້ນບໍ່ພູ? ຂຶ້ນແຫຼະ. ມື້ໃດຊິຂຶ້ນ? ຈັ່ງວ່າ ທ່ຽວໜ້ານີ້ແຫຼະ. ໂອ້ ໂອ້ ບັກໂກບັກໂດນີ້ກະຕິດບ່າວສັນຍາອີ່ຫຼີໃດ. ໄດ້ແຕ່ເງິນຄ່າລົດມາ ໄດ້ແຕ່ເງິນຄ່າລົດ ລົດກໍ 200,000 ແລ້ວ. ໂອ້ ມາລົງແບງດານ 400,000 ພຸ້ນ. ປາດໂທ້ ໂອ້ ບໍ່ໄຫວ. ມີເງິນ 300,000 ກວ່າ 400,000 ມາໝົດເລີຍ. ເຈົ້າມາບັດນີ້ບໍ່ເຖົ້າເນາະເຈົ້າເນາະ. ບໍ່ ມາບັດນີ້ຍັງຄືໄວລຸ້ນຢູ່. ເຖົ້າ ແຕ່ກ່ອນເມື່ອຕອນຜົມຂາວ ຕອນນີ້ມັນຜົມດຳແລ້ວ. ໂອ້ ເພິ່ນວ່າເມື່ອຕອນນັ້ນຜົມຂາວ ມາບັດນີ້ຜົມດຳເລີຍ. ຍ່າງມາແຕ່ບ້ານ. ມາຄືນນີ້ບໍ່? ຮະ? ມາຄືນນີ້ບໍ່? ແມ່ນ. ຈັກໂມງອອກຈາກພຸ້ນ? ອີຫຍັງອັນນີ້ ອີຫຍັງອັນນີ້ຫາ? ຢາດີຫຍັງ? ຮະ? ຢາດີສັງ? ຢາດີປະດົງ ຢາດີ ອັນນີ້ແກ້ຫຸ່ນ. ຮະ? ຢາດີປະດົງ ຢາແກ້ຫຸ່ນ. ຢາແກ້ຫຸ່ນແກ້ຮອຍ. ອໍ ເພິ່ນກະພັນຮັກຢາເດ້ທຸກຄົນເອີຍ. ຢາດີກະເພາະມີບໍ່? ຮະ? ຢາດີກະເພາະມີບໍ່? ຢາກະເພາະກະມີ ພັນມື້ວານເດ້. ໂອ້ ວັນຊືນພັນ ຄົບໝົດເລີຍໃດ. ນີ້ຢາເພິ່ນທຸກຄົນເອີຍ ເພິ່ນຍ່າງມາແຕ່ດອນຄາ ປາດໂທ້ ເພື່ອຮອດບ້ານ ບໍ່ໄດ້ທຳມະດາເດ້ທຸກຄົນ. ຕຶງອີ່ຫຼີ ພໍ່ໃຫຍ່ຈ່ອຍນີ້ຍອມຮັບເລີຍ. ບໍ່ໄດ້ເຫັນໜ້າເພິ່ນເຫິງ ບໍ່ໄດ້ຈຸກກູ້ ແລ້ວກະຄິດຮອດເພິ່ນຢູ່. ທາງທີມງານຫັ້ນຖາມຫາເຈົ້າຢູ່. ວ່າ ຢາກໃຫ້ພໍ່ໃຫຍ່ຈ່ອຍໄປ ມັນຈັ່ງໝານ. ເອົ້າ ບັດນີ້ເຮົາກໍຊິຂຶ້ນເທິງເຮືອນທຸກຄົນເອີຍ. ເຫັນເຫັດບໍ່ຖາມຫາບໍ່? ຮະ? ເຫັນເຫັດບໍ່ຖາມຫາບໍ່? ຄັນເຫັນເຫັດຫັ້ນບໍ່ຖາມຫາ. ບໍ່ ຢ້ານເບື່ອ ຢ້ານເບື່ອ. ເອີຍ ເອົາເຄື່ອງຂຶ້ນກ່ອນບັດນີ້. ບໍ່ໝານນີ້ຊັ້ນທຸກຄົນເອີຍ ມື້ນີ້ກໍໄດ້ ລົງມາກໍໄດ້ນົກເຂົາໂຕດຽວມາຝາກອີ່ພໍ່ເທົ່ານັ້ນແຫຼະ. ທາງທີມງານກໍກັບມາໝົດຄູ່ຄົນແລ້ວ. ໄປ ມີແຕ່ຊິກະກຽມເຄື່ອງຂອງ ແລ້ວກະຊິກັບບ້ານກັບຊ່ອງເລີຍ. ປະມານວ່າຮອດບ້ານກໍປະມານທ່ຽງເພນ ປະມານນັ້ນ. ບໍ່ໝານຫຍັງທຸກຄົນເອີຍ ມາແລ້ວກໍມາກິນຫອຍອີ່ພໍ່ອີກບາດນີ້. ຈັກລາວໄປງົມມາແຕ່ໃສ? ຫອຍຖືກຕອນ. ໂອ້ ຫອຍຖືກຕອນບໍ່? ເຊີຣີ ຫຼືຫອຍອີ່ສັງອັນນີ້ຫະ? ເຊີຣີ ເຊີຣີ. ເອົາ ໂອ້ ແຕ່ງພາເຂົ້າມາໃກ້ພໍ ມາ ມາກິນພັນເຕືອນ. ເຈົ້າບໍ່ເມືອບ້ານບໍ່ເຈົ້າ? ອໍ ເພິ່ນຍັງບໍ່ໄດ້ເມືອເທື່ອໃດ. ຢ້ານເພິ່ນເຈັບຂາຫັ້ນດອກ ເບື່ອເຊົາໄປເລີຍ. ເພິ່ນເຈັບຂາບໍ່ແຕ່ກີ້? ເຈັບຫັ້ນແຫຼະ ມາເປົ່າແດ່ນີ້. ໂອ້ ມາເປົ່າຂາ. ມາຫຍັງແຫຼະ? ຄັນຮູ້ວ່າເຈັບຂາກໍຢູ່ເທິງກໍຊິເປົ່າໃຫ້ຢູ່ດອກເນາະ. ເຈັບເນາະ. ໄປຊິວໆໂລດ. ໄປແບບຊິວໆ ເພິ່ນວ່າ. ເຮົາພາຍ່າງເພິ່ນ ຢ້ານເພິ່ນເຈັບອີກ ຂາເພິ່ນຈົນເລືອດອອກ. ໂອ້ໂຫ ບັດນີ້ມາເຫັນຊ້າງ ມາເຫັນຮອຍຊ້າງ ຫາເຮົາເຮັດຕະຕິຍ່າງໄວໆ ເພິ່ນກໍເປີດໆໆໆ ເຮົາກໍຈະຫົວຈະຕາຍ. ໂອ້ ເຮົາເຮັດພັນໃໝ່ແລ້ວວ່າ ບໍ່ຍ່າງກໍໄດ້ ເຮົາເຮັດນະແຮງໄວຂຶ້ນ ໄວຂຶ້ນ ຫ້ວຍ ເພິ່ນກໍຊິຢູ່ໄດ້ບໍ່ນໍ? ໃຫ້ເພິ່ນເຮັດວ່າ ຄັກແລ້ວວ່າ ຢ້ານເຈັບຂາຄືນອີກຫັ້ນແຫຼະ. ມາໆ ທຸກຄົນກິນເຂົ້ານຳກັນບັດນີ້. ໂອ້ ເອົາມີດຕິ ມາ ໄດ້ຮອຍເຕັມໝົດເລີຍບາດນີ້. ເຄື່ອງຂອງກ່ອນບາດນີ້ ກັບບ້ານກ່ອນທຸກຄົນເອີຍ. ມາຮອບນີ້ບໍ່ມານຫຍັງ ເປັນນຳເມຍວ່າ ຄັນເຈົ້າໄດ້ໝູນີ້ຂ້ອຍຊິກິນດອກວ່າ. ເອົາ ເລີຍຍິງບໍ່ລົງ. ພໍ່ໃຫຍ່ຈ່ອຍກໍມາແຫຼະ ພຸ້ນແຫຼະ ຮອບໜ້າຈັ່ງຊິຂຶ້ນນຳພໍ່ໃຫຍ່ຈ່ອຍທຸກຄົນ. ເວົ້າກ່ອນບໍ່ໄດ້ເລີຍນະ ເນາະ ເຂົາເວົ້າກ່ອນ ວ່າຕໍ່ ບໍ່ ເມືອກ່ອນ ເຂົາເຈົ້າຢູ່ເຫິງເດ້ ກໍເລີຍວ່າເມືອກ່ອນ. ທີມງານເຂົາລົງມາ ເຂົາຢູ່ 3-4 ມື້ຈັ່ງຂຶ້ນໄປ. ພຸ້ນແຫຼະ 2-3 ວັນພຸ້ນແຫຼະ ຈັ່ງຊິມາໃໝ່ທຸກຄົນເອີຍ. ເປັນຫຍັງດອກ ກໍຖາມເຮົາ ຄັນມັນແຂວບໍ່ ກັບກ່ອນເດີແມ່ເດີ. ບໍ່ໄດ້ ກັບກ່ອນເດີ ສາວດາເດີ. ໄປ ກັບກ່ອນທຸກຄົນ ບາດນີ້ ພໍ່ໃຫຍ່ຈ່ອຍ ເມືອກ່ອນເດີ ເມືອກ່ອນເດີ. ບໍ່ສົ່ງບໍ່ ຄ່າລົດຄົນຢູ່ເດ້ ບໍ່ມີເງິນຊື້ເລກ ບໍ່ມີ ໂອ້ຍ ຊື້ເລກ ບໍ່ຢາກໃຫ້ຊື້ແລ້ວຊື້ເລກ. ເອົາເດີ ເລກແມວໜູເດີ. ບໍ່ ໃຄເງິນຊື້ຢາສູບຊິໃຫ້ ຊື້ຢາສູບເອົາບໍ່? ເອົາ ຊື້ຢາສູບ. ຮະ ຂອບໃຈ ຂອບໃຈ. ໝົດ ມີເງິນ 400,000. ຄັນຊື້ເລກບໍ່ໃຫ້ຊື້ ຊື້ຢາສູບແລ້ວໃຫ້ຊື້ ເລກບໍ່ໃຫ້ຊື້ ຊື້ຢາສູບ. ເມືອເມືອງຊົນ ໄປ ກັບກ່ອນເດີ ກັບກ່ອນເດີ. ຢາສູບ ເອົາຫົວໜ້າເພິ່ນຢູ່. ກັບກ່ອນທຸກຄົນເອີຍ ບາດນີ້ ແມ່ນມາກໍບໍ່ມານ ຮອບນີ້ຢ່າມັນ ຮອບໜ້າ ກັບກ່ອນບາດນີ້. ມາທາງນຳທຸກຄົນ ບາດນີ້ ຮອດເມືອງເພັງທຸກຄົນເອີຍ ແລ່ນໄວບໍ່ໄດ້ ຫິວນອນ ເພາະວ່າເຮົາໄປຫາເຍືອງ ເຮົາພັກຜ່ອນໄປຊົ່ວໂມງປາຍນະ 2 ຊົ່ວໂມງນະ ແລ້ວມັນຈະຫິວນອນ ແລ່ນໄວລົມເບົາຕາ ຢາກຫຼັບ ຫຼັບໃນນີ້ບໍ່ໄດ້ເດ້. ກຳລັງຮອດຖ້ຳພວງທຸກຄົນເອີຍ ທາງແວ່ຂ້າງສະພານ. ມື້ນີ້ຄ່ອນຂ້າງຈະຊ້າແດ່ M100 ນີ້ໝົດສາມຂວດແລ້ວທຸກຄົນ ພໍດີເປັນ 45 450 ແລ້ວ ເອົາສັນຍານປິດໄປ ມາຂັບຕົວເອງຫຼາຍເລີຍ ຫິວນອນ. ກຳລັງຮອດເຊນວນທຸກຄົນເອີຍ ລອຍໝົດເລີຍກະຕົ້ນກະໂຕ ຄົນກໍຄົນຫິວນອນນະ. ນ້ຳກໍບໍ່ໄດ້ຫຼາຍເດ້ ນ້ຳມັນຢາກແດງ ນ້ຳແດງນີ້ຊິຕົກປາກົດຖືກດີເດ້ທຸກຄົນເອີຍ. ຮອດທາງແວ່ເມືອບ້ານແລ້ວທຸກຄົນເອີຍ. ງປາຍມາຫັ້ນນີ້. ບ່າວສັນຍາຊິແວ່ກັບບ້ານກ່ອນ. ໂອ້ ຝົນຕົກເດີທຸກຄົນເອີຍ ທາງນີ້ໜ້າຈະຕົກບໍ່ໄດ້ເຫິງ. ຕັ້ງຄ່ອຍໄຂຄ່ອຍເຄາະເລີຍທຸກຄົນເອີຍ. ພໍດີ 11 ໂມງປາຍມາຮອດບ້ານ. ຝົນຕົກນະ ຖ້າຝົນບໍ່ຕົກນະ ທາງແຫ້ງ ບ່າວສັນຍາແລ່ນໄວນະ ແຕ່ວ່າອັນນີ້ຝົນຕົກ ແລ່ນໄວບໍ່ໄດ້. ຮອດຈຸດຊຸມດອນຫາດທຸກຄົນ ແຕ່ເຮົາຊິໄປທາງລັດເລີຍ. ຮອດເຊບັ້ງຮຽງແລ້ວທຸກຄົນເອີຍ. ເຮົາຈະໄດ້ຂ້າມທາງບ້ານສະແຫຍກຄືເກົ່ານະ ທາງທີ່ບ່າວສັນຍາເຄີຍຂ້າມ ແລ້ວກໍເຄີຍໄປເຄີຍມາ. ທາງນີ້ມັນຄ່ອນຂ້າງຢາກເຈາະ ຄັນວ່າເຮົາໄປຂ້າມຂົວແມ່ນ້ຳ ຫຼືວ່າໄປຂ້າມຢູ່ສອງຄອນ ມັນໂຄ້ງ ແລ້ວກໍມັນໄກທຸກຄົນເອີຍ. ໂອ້ ປາດໂທ້ ເພິ່ນຢູ່ຝັ່ງນັ້ນບໍ່? ຝັ່ງນີ້ກໍໃຄບໍ່ເຫັນບັກທຸກຄົນ ບໍ່ເຫັນ. ເອົ້າ ຜ່ານນີ້ແຫຼະ ຢູ່ຝັ່ງນັ້ນພຸ້ນໃດ໋. ໂອ້ ແດດອີ່ຫຼີ ບັນຍາກາດ. ມາແລ້ວທຸກຄົນເອີຍ ບາດນີ້ກຳລັງມາ. ບັນຍາກາດແດດໆ ທຸກຄົນເອີຍ 12 ໂມງ ຕອນນີ້ 12 ໂມງນາທີ. ໄປໃສ ໄປໃສ ກີ້ນີ້ຄືບໍ່ເຫັນ? ໄປໃສຄືວ່າລົງໄຕ່ວຳໆ? ເຮົາວ່າເຮືອ ອັນໄມ້ຫາກົງຄືບໍ່ທ່ອງເຮືອ ອັນນີ້ເຮົາກໍແລ່ນເບິ່ງເຮືອ ເຮົາວ່າເຮືອ. ເອີ ໄປເບິ່ງແລ້ວບໍ່ແມ່ນ ໄປເບິ່ງໄມ້ກະສາກົງ ໄອ້ຫ່າ. ໂອ້ ລາຍຕາເນາະ. ເອີ ລາຍຕາ ຕາລາຍແລ້ວບາດນີ້. ເອົ້າ ຂັບເຮືອລາຍຢູ່ກັບນ້ຳໄປຊັ້ນແຫຼະ ຕາລາຍ. ບໍ່ກ່ຽວເນາະ. ຖ້າຢູ່ວ່າເຫິງປານໃດເດ້ ວ່າທາງອ້າຍເພິ່ນ. ຕະ ຮອດບັກແລ້ວທຸກຄົນເອີຍ. ຮະ? ຜູ້ສາວ? ໂອ້ ຜູ້ສາວ ເຂົາວ່າປີໜ້າເຂົາຈັ່ງຊິມາ. ຜູ້ສາວເຈົ້າຫັ້ນແຫຼະ ຜູ້ສາວເຮົາແຫຼະ. ໂອ້ ຜູ້ສາວບໍ່ມີ ມີແຕ່ເມຍ. ໂອ້ ນັ້ນບໍ່? ເອີ ມີເມຍແລ້ວ. ແມ່ໄປນະ ຂຶ້ນບໍ່ພູດ. ຮະ? ບໍ່ພູດໄດ້ຫຍັງແດ່ວະ? ບໍ່ໄດ້ຫຍັງໃດ. ໄດ້ຫຍັງແດ່? ຝົນຕົກຕະຫຼອດເລີຍ. ໂອ້ ຝົນຕົກ ຕົກໝົດມື້ໝົດເວັນ. ໂອ້ ຫາກິນລຳບາກ ແຖວນັ້ນພູ ໂອ້ຍ ແມ່ນ ມັນພູຫຼາຍແຖວນັ້ນ. ເອີ ແຖວເຮົານີ້ທົ່ງພຽງ ບໍ່ມີພູເນາະ. ແມ່ນ ບໍ່ມີພູ ບໍ່ມີຜາ ບໍ່ມີ. ເຂົາເອີ້ນວ່າຕະກີ້ຫັ້ນ ກິນບໍ່ຂະໜົມນີ້? ເອົາ ນີ້ຂະໜົມຂອງຕ້ອນ ເອົາ ເອົາໄວ້ ເອົາໄວ້. ເອີ ໄດ້ບໍ່? ນີ້ແຫຼະ ເພິ່ນເອົາໃຫ້ຂະໜົມໄດ້ນີ້ ໄດ້ນີ້ ກັນແລ້ວຈັກເພິ່ນຊື້ມາໃສ່ລະ ເພິ່ນໃຫ້ ເອົານີ້ ເອົາ. ເອີ ຂອບໃຈຫຼາຍໆເດີ ໃຫ້ລ່ຳລວຍ. ໂອ້ ສາທຸ ໃຫ້ເມຍງາມໆ. ໂອ້ ງາມແລ້ວເມຍຂ້ອຍຫາ. ໂອ້ ເພິ່ນກໍອວຍພອນ ເພິ່ນກໍອວຍພອນເປັນເດ້ທຸກຄົນເອີຍ. ເອົ້າ ບາດນີ້ ໂອ້ ເຄີຍຢູ່ໃນວັດເນາະ. ເຄີຍແລ້ວ. ເອີ ເຄີຍຢູ່ໃນສິນທຳກໍແມ່ນ. ນັ້ນແຫຼະ ເພິ່ນເຄີຍຢູ່ໃນວັດ ນີ້ແຫຼະທຸກຄົນເອີຍ ຄຸນງາມຄວາມດີເພິ່ນວ່າ. ເຈົ້າເຝົ້າເພິ່ນວ່າເນາະ. ຂ້ອຍແນມຫາບໍ່ເຫັນ ໄປໃສເດ້ອ້າຍ ເພິ່ນວ່າ. ບໍ່ຈັກວ່າໄປເບິ່ງໄມ້ເນາະ. ແລ່ນນຳເລີຍເນາະ. ຄັນວ່າເຮືອຊິເອົາມາໄດ້ບໍ່ຜູ້ດຽວ? ແກ່ເລີຍ ແກ່ເລີຍເນາະ. ແກ່ເມືອເລີຍ. ໂອ້ ແກ່ເຂົ້າຝັ່ງເລີຍ. ເອົາໄວ້ນຳເຮືອ ເອົາເກັບໄປຍັງ. ເອີ ແມ່ນໆ ນ້ຳລົດແລ້ວ ນ້ຳລົດແລ້ວ ເພິ່ນວ່າທຸກຄົນເອີຍ. ແຕ່ວ່ານ້ຳນີ້ຂຸ່ນແຮງອີ່ຫຼີ ນ້ຳສາຍເຊບັ້ງຮຽງນີ້ທຸກຄົນ ກວ່າເຊນວນນະ ເພາະວ່າມັນມີຫຼາຍແຫ່ງລົງມາໃນນີ້ ກໍຄືມີເຊກຸມກາມ ເຊໂປນ ເຊລະນອງ ລົງມານີ້ໝົດທຸກຄົນເອີຍ. ຄັນລົງຮອດລຸ່ມກໍເຊຈຳພອນ. ໂອເຄ ວ້າ ຊ່ວງນີ້ຈັກເລວແດ່ເພິ່ນວ່າ. ເອົ້າ ເຮັດ ໂອ້. ໂອ້ ລົມພັດວິດໆເລີຍ. ປາດໂທ້ ທຸກຄົນເອີຍ ໄວໆໆໆ ນີ້ແຫຼະໄວລຸ້ນໃຈຮ້ອນເພິ່ນວ່າ. ມີແຕ່ບ່າວສັນຍາຊິຂຶ້ນແລ້ວບາດນີ້ ກະຊິໄດ້ເດີນທາງຂຶ້ນເທິງເລີຍທຸກຄົນເອີຍ. ຄ່າບັດກະປະມານ 50 ພັນທຸກຄົນ ປະມານນັ້ນແຫຼະ. ເປັນເງິນໄທກະມຸງ 70 ປາຍບາດນີ້ແຫຼະ. ໂອ້ ໝາກກະໂພດ. ໂອ້ ລາວກໍມີນ້ຳໃຈອີກແລ້ວທຸກຄົນ. ບໍ່ ມື້ໜ້າອ້າຍ ມື້ໜ້າ ຂອບໃຈຫຼາຍໆ. ຄັນມັນເບິດແລ້ວຢ່າວ່າເຮົາເດ້. ເອີ ບໍ່ວ່າຫຍັງດອກ ບໍ່ວ່າຫຍັງດອກ. ບໍ່ ກໍພໍໄດ້ຈີ່ດອກ. ອໍ ໂອ້ ກະໂພດເຈົ້າປູກໃນນີ້ເນາະ. ປູກເລີຍແຫຼະ. ອໍ ກິນແຕ່ໝາກໂພດແລະທັງບັກ. ໂອ້ ຢູ່ໃນບັກລາວກໍປູກໝາກກະໂພດຂາຍພ້ອມເດ້ທຸກຄົນເອີຍ. ປູກຫຼາຍກໍໄດ້ເງິນຫຼາຍໂລດເດ້. ເອີ ແນວນັ້ນເນາະ. ໄປກ່ອນເດີອ້າຍ ຂອບໃຈຫຼາຍໆເດີ ຂອບມົກຂອບໃຈ. ເຈົ້າ ເຈົ້າ ບຸນຄ້ຳນຳຊູ. ສາທຸ ມື້ໜ້າ ມື້ໜ້າຈັ່ງວ່າກັນໃໝ່. ໝັ້ນຍືນ ໝັ້ນຍືນ ລ່ຳລວຍ ລ່ຳລວຍ ຊື້ເລກຫົກໂຕເດີ. ສາທຸ ໂອເຄເດີ ໄປກ່ອນ ໄປກ່ອນບາດນີ້. ອຶບ ບັກໃຫຍ່ໂຕນີ້ເຂົາເຈົ້າໄວ້ຂຶ້ນ ຫຼືວ່າແກ່ລົດໃຫຍ່ເດ້ທຸກຄົນເອີຍ. ລົດຈັກເຂົາເຈົ້າຈະບໍ່ແກ່ ລົດຈັກ ລົດໄຖ ອັນລົດໃຫຍ່ ລົດໄຖເພິ່ນແກ່ ເພິ່ນລາກໄປສົ່ງທາງນັ້ນ. ເບິ່ງຄ່າບັກມື້ນີ້ບໍ່ຮູ້ວ່າເທົ່າໃດ ແຕ່ເກົ່າ 50 ພັນໃດ໋. ນຳລົດມັນຊິລົງບໍ່ບາດ. ປະຕູທາງຜ່ານໄດ໋ນີ້ໄດ໋. ເທົ່າໃດຄ່າບັກ ລົງແລ້ວບໍ່? ຄືເກົ່າ ຄືເກົ່າ. ຈະວ່ານ້ຳລົດແລ້ວ ລົດແລ້ວ. ໂອ້ຍ ນ້ຳລົດກໍລົດສ່ຳນີ້. ຄືເກົ່າ ເພິ່ນວ່າ ເອົ້າ 50 ພັນ ຄືເກົ່າ ເໝືອນເດີມ. ມານີ້ບໍ່ເອົາອັນນັ້ນໃສ່ນະ ມັນນີ້ຂອງໃສ່ຄໍເລີຍໂລດ. ໂອ້ ແມ່ນ FC ນີ້ກໍດີ. ໄປ ກັບກ່ອນເດີ. ໄປ ມາດີ ກັບກ່ອນທຸກຄົນບາດນີ້. ຕອນນີ້ເຮົາຢູ່ບ້ານສະແຫຍງ ເມືອງຊຸມພອນນະ ແຂວງສະຫວັນນະເຂດ. ປາດ ຕະວີແຕກເລີຍທຸກຄົນເອີຍ. ຮອດບ້ານຕາໂນນ ຮອດບ້ານບ່າວຫຼ້ານ້ອຍທຸກຄົນເອີຍ. ອ້າວ ອັນນີ້ກໍຝົນຊິຕົກແລ້ວໃດ໋ ຄຶ້ມມາຢູ່. ບໍ່ວ່າແຕ່ຢູ່ຫຼັງພູ ຢູ່ບ້ານກໍຍັງຕົກທຸກຄົນ. ນີ້ແຫຼະໄປເຮັດຫາກິນຍາກ ເມີນມາແຮງນີ້ທຸກຄົນເອີຍ. ຈັກຊິຮອດບ້ານຫຼືບໍ່ ນີ້ບໍ່ ບ່າວສັນຍາກັບພາວເລັ່ງ. ຈາກນີ້ໄປຫາບ້ານບ່າວສັນຍາຍັງອີກປະມານ 5 ຫຼັກທຸກຄົນ. ຮອດບ້ານແລ້ວແທ້ໆທຸກຄົນເອີຍ. ຝົນຍັງບໍ່ໄດ້ຕົກເທື່ອນະ. ໂອ້ ຮອດເຮືອນແລ້ວບໍ່ມີຂອງຝາກເພິ່ນທຸກຄົນເອີຍ. ມາຫອມແດ່ ຫອມແດ່ ຫອມແດ່. ເພິ່ນຖາມຫາພໍ່ໄດ້ວ່າພໍ່ໄປໃສ. ກຳລັງຮອດເຮືອນທຸກຄົນເອີຍ ແຕ່ວ່າທາງທີມງານເພິ່ນກຳລັງລົງມາ ເພິ່ນວ່າ ເພິ່ນໂທມາຫາບ່າວສັນຍາກີ້ນີ້. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ຈັ່ງໃດກໍຂອບມຸກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ໂອເຄທຸກຄົນ ພໍ້ກັນຄລິບໜ້າ.